ທຸກຄົນເອີຍ. ເມຍເພິ່ນກໍກັບມາເບິດສອງຄົນແລ້ວເນາະ. ແຕ່ກໍເປັນຈັ່ງໃດເມື່ອຄືນນີ້ ຄັກຢູ່ບໍ່? ໂອ້ ເອົາ ສະບາຍດີເນາະທຸກຄົນເນາະ. ມື້ນີ້ກໍມາຫາບ່າວສຸກຄືເກົ່າທຸກຄົນເອີຍ. ແຕ່ວ່າເພິ່ນຢູ່ເຮືອນບໍ່ ບ່າວສຸກນີ້ເນາະ. ໂອ້ ເຫັນແມ່ເພິ່ນເຮັດຫຍັງເດ້ໃນນີ້. ສະບາຍດີ ບ່າວສຸກຢູ່ເຮືອນບໍ່? ຢູ່ພຸ້ນ ຂຸດນານຜັກ. ເອີ ຂຸດນານຜັກ. ເຮັດຫຍັງ ຖອກຂະໜົມບໍ່ນີ້? ຖອກຂະໜົມທຸກຄົນເອີຍ. ເອີ ເບິ່ງໄປຫາບ່າວສຸກກ່ອນ. ເອີ ເພິ່ນເຮັດຫຍັງຢູ່ນານຜັກ? ເອີ ຍິນຂ່າວວ່າເມຍເພິ່ນມາແລ້ວທຸກຄົນເອີຍ. ໃສລະ ຢູ່ໃສລະ ບ່າວສຸກ ບ່າວສຸກ. ໂອ້ຍ ບໍ່ປາກບໍ່ຕີງພຸ້ນ ຂຸດນານຜັກກັບເມຍເພິ່ນທຸກຄົນເອີຍ. ຂ້ອຍມາຈົນຈື່ລະນານຜັກລາວນີ້. ປາໂທ້ ຊິໄດ້ກິນຢູ່ບໍ່? ສະມາວ່າໄກ່ເຂ່ຍເບິດລະ ບ່າວສຸກເອີຍ ບ່າວສຸກ. ປາ ສະມາຂີ້ຄຸຍແທ້ທຸກຄົນເອີຍ. ເບິ່ງພຸ້ນ ເມຍມາລະຂີ້ຄຸຍເນາະ. ຮະ ເອົ້າ ບໍ່ມີໃຜປາກນຳບາດນີ້. ສາວແພເປັນຈັ່ງໃດ? ສາວແພນີ້ ມາກ່ອນໝູ່ແລ້ວ ສາວແພນີ້ເນາະ. ປາ ທຸກຄົນເອີຍ ສາວໄຊລາວມາແລ້ວເດີ. ເບິ່ງພຸ້ນ ລາວກໍໃສ່ຂາສັ້ນຍົວະບ່າວສຸກແລ້ວນີ້. ເຮັດວຽກຄື ມາແລ້ວເນາະ ລາວໂທນຳ. ບໍ່ ບ່າວສຸກໂທນຳ. ໂອ້ຍ ເອີ ຍັງວ່າບໍ່ໂທນຳ. ບອກໃຫ້ຂ້ອຍໂທນຳ ສາວໄຊນຳ. ຢ່າປາກນະ. ໂອ້ຍ ອັນນີ້ກໍເມົາ. ແຕ່ມີໂທນຳຕອນຢູ່ກັບສາວແພ. ໂອ້ຍ ຢ່າເວົ້າ ຢ່າເວົ້າ ສອງຄົນ. ເອີ ບັດເວົ້າກັບຂ້ອຍຊະມາວ່າ ໂອ້ຍ ບໍ່ນຳດອກ ພາສາເມຍເພິ່ນວ່າ ຢາກນຳ. ໂອ້ ອ່ະ ລາວເວົ້າຊື່ແລ້ວ ບັດແລ້ວລາວກໍໄປນຳໝູ່. ເອີ ບັດຫຼັງກ້ອງເພິ່ນກໍເວົ້າຕ່າງເນາະ. ສາວລິນນີ້ໄດ້ນີ້ ບໍ່? ໂອ້ຍ ເຫັນໃນຄລິບລາວໂທກັບສາວລິນ. ບໍ່ ຈະເວົ້ານຳແອຈະກ້ອງນີ້ໃຫ້ເວົ້າ. ຫັ້ນເດ້ ມາໂທດໃຫ້ຂ້ອຍແລ້ວທຸກຄົນເອີຍ. ບໍ່ແມ່ນເດີ ບໍ່ແມ່ນເດີທຸກຄົນ ບ່າວສຸກລາວຕົວະເປັນ. ເອີ ທຸກຄົນເອີຍ ໂອ້ຍ ຕາກ້ອງເອົາລົງ ຈະໂທກັບສາວລິນ. ອີນັ້ນ ອັນນີ້ບອກເຮົາໂທ. ໂອ້ຍ ບໍ່ແມ່ນ ເຈົ້າຢ່າໄປເຊື່ອລາວເດີ. ເບິ່ງພຸ້ນ ບ່າວສຸກລາວຄິດຕົວະເປັນ. ຄິດຮອດສາວແພນີ້ ລາວກໍວ່າບໍ່ໄດ້ຄິດຮອດ ແທ້ໆລາວຄິດຮອດຈົນຊິໄຫ້ນຳ. ເອີ ເຮັດກໍເຮັດວຽກຄືຂີ້ຄ້ານ. ເຫັນສາວແພຄືບໍ່ເຮັດລະ? ໂອ້ຍ ມັນນັ່ງດູ. ບໍ່ ລາວແພງ ປ້າ ລາວວ່າຢ້ານເລັບມືຫັກ. ເອີ ເອີ ຫັກສົ່ງໃໝ່ນັ້ນເນາະ. ວ່ານ້ຳມັນນັ້ນ ໂອ້ຍ ໝູ່ໄປໂທກໍວ່າໂທ. ໂອ້ຍ ຢ່າໄປ ໝູ່ໄປງໍກໍມາ. ໂອ້ຍ ຖາມສາວແພ ເອີ ໃຜ ຖ້າລາວບໍ່ໄປງໍ ບໍ່ໄດ້ມານຳເນາະ ສາວໄຊເນາະ. ເອີ ເອີ ນະ ກິນນ້ຳເສຍໄໝນະເອີຍ ຊິວ່າແນວນີ້. ກະຕາເລີຍນີ້ ໃນກ້ອງອັນເຮັດວຽກກໍວ່າເຮົາບໍ່ ລະມາເຫິງປານໃດ ສາວໄຊມາເຫິງປານໃດ? ເອີຍ ມາມື້ວານນີ້. ບ່າວ ສຸກໂທນຳ. ເອີ ເອີ ເງິນຂ້ອຍບໍ່ມີເງິນຈ້າງຄ່າລົດ ລາວໂອນໃຫ້. ບໍ່ ລາວໄປຮັບຈ້າງກ່ຽວເຂົ້າໂອນມາໃຫ້. ເອີ ເຂົາຍັງຕົວະເພິ່ນຕິ ໃສ່ເຂົ້າ ເຂົາກໍບໍ່ໄດ້ໃຫ້ຂ້ອຍກໍ ບ້າ ທາງຮັບເຈົ້າ ບໍ່ ຮັບຈ້າງໄປເອົາເຈົ້ານາງເອີຍ. ຫັ້ນເດ້ ປານນັ້ນວ່າບໍ່ຢາກໃຫ້ເມຍມາ ສະມາວ່າເອົາເງິນໃຫ້ຄ່າລົດໃຫ້ເມຍຊະ. ໂທມາເຮົາ ສາວໄຊວ່າບໍ່ມີເງິນຄ່າລົດມາ ແລ້ວກໍ ຕາສະແປກຍັງໄປຮັບຈ້າງຄຳ ກໍບໍ່ມີ ວ່າ ມາ ບໍ່ຫັນຢູ່ສອງຄົນກັບສາວແພ. ເອີ ເອີ ອັນເວົ້າ ອັນເວົ້າແຕ່ລະຄວາມ ໂອ້ຍ ລາວມີຄວາມໝາຍຂອງອັນເດີລາວ. ສາວແພ ສາວໄຊກໍມາຄົບແລ້ວທຸກຄົນເອີຍ. ບາດນີ້ເມຍເພິ່ນມາຄົບແລ້ວເນາະ. ເຫັນບໍ່ ວ່າແຕ່ເມຍລາວມານີ້ ບ່າວສຸກລາວບໍ່ໄດ້ນຸ່ງສົ້ງເລີຍທຸກຄົນເອີຍ. ເບິ່ງພຸ້ນ ລາວກໍນຸ່ງແພໂລດແລ້ວນີ້. ຈັກໜ້ອຍລາວຊິແກະນຳບໍ່ທັນ ສາວໄຊຊິຄຸຍ. ບໍ່ ປາໂທ້ ລາວບອກເພິ່ນໄດ້ອີໜ້ານີ້ຄືນ້ຳເສຍ. ປານນັ້ນ ບໍ່ເຮັດວຽກກໍນັ່ງຕະດົນປານນັ້ນ. ໂອ້ຍ ວ່າແຕ່ບໍ່ເຮັດວຽກ ເຈັບມື. ຂານນະ. ລາວເຈັບມືລາວກໍແພງໄວ້ແຫຼະ. ສາວໄຊລາວກຳລັງມາແຕ່ເກັບກາເຟເນາະ. ໄດ້ຫຼາຍປານໃດເງິນເກັບກາຟອກາເຟ? ບໍ່ໄດ້ແລ້ວ. ບໍ່ໄດ້ຫວາ? ເອົາໃຫ້ຜູ້ບ່າວແທ້ນະ. ແນ່ ໃຫ້ບໍ່ໄດ້ສະອ່ອນເດີ. ເອົາໃຫ້ຜູ້ບ່າວແທ້ນະ ສະເພາະ ເຂົາລອງໃຫ້ເຈົ້າເທົ່າໃດສາວແພ? ບໍ່ໄດ້ໃຫ້ພວກກີບ. ບໍ່ໄດ້ໃຫ້ພວກກີບ. ເຫັນບໍ່ ລາວຊື້ໂທລະສັບໃໝ່ຫັ້ນ. ເຈົ້າໜ້າຊິບໍ່ໄປກ່ຽວນ້ຳພາລະກິດ. ເອີ ເອີ. ເຈົ້າຈະໃຫ້ເຈົ້ານາງເອີຍ ເຈົ້າເຂົ້າບໍ່ແລ້ວກໍມາ ເອີຍ. ແລ້ວແລ້ວ. ເຂົາຍັງເຕີດແລ່ນມາ ປັ່ນກໍບໍ່ໄປປັ່ນ ພີ່ບ້າໃຫ້. ກ່ຽວຈົນແລ້ວກໍໂຕເອງບໍ່ເອົາເງິນໃຫ້ໝູ່ພວກກີບ. ພີ່ບ້າອີກໃຫ້ຍາມ ໂອ້ຍ ວຽກບໍ່ແລ້ວກໍແລ່ນໜີ. ທຸກຄົນເອີຍ ຍາມຈະດີແລ່ນມາແລ້ວຈະໃຫ້. ໄປນຳເອົາກໍບໍ່ມາ. ເອີນະ. ນາຍຕາຍນີ້ ໄປຈະ 8 ປີ ຈັກຊິໄປນຳ. ໂທລະສັບວ່າຄິດຮອດ. ເອີ. ເວົ້າໝູ່ງາມ ບັດໝູ່ມາໃນນີ້ເວົ້າໝູ່ບໍ່ງາມ. ເຈົ້າເວົ້າແມ່. ເອົາ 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 ຈັກໜ້ອຍກໍຖືກ ໄດ້ນີ້. ເອີ. ເອີ ເຮັດໄດ້ກັບເຮົາ. ເອີ. ເຮັດນະ. ອັນນີ້ນັ່ງເຊີຍຢູ່. ເຮັດຫຍັງຊະ? ໄປກໍບໍ່ຂຸດ. ກະຂຸດ ກະສຽມມັນມີອັນດຽວ. ຕອນເຫັນເຈົ້າມາຖ່າຍຄລິບລາວເກັ່ງ. ບໍ່ ເປີດຕອນຢູ່ເຈົ້າສອງຄົນສາມຄົນນີ້ ບໍ່ປາກບໍ່ຄວາມແລ້ວເນາະ. ປາກກະດຳຄວາມ ບໍ່ໄດ້ຫາເວົ້າຄືແນວນີ້ດອກ. ເອີ ເກັ່ງແຕ່ຕໍ່ໜ້າກ້ອງດອກ ສະບ່າວສຸກນີ້. ທຳທ່າບໍ່ເກັ່ງແທ້ໆ ຢ້ານເມຍວ່າຕິ. ໂອ້ຍ. ເອີ ແມ່ນຄວາມຕະເກາະ. ເອີ. ຢ້ານເມຍ ບໍ່ກິນບັກນາງເອີຍ. ເອີ ເອີ. ນະແມ່ເຮົາເດີ ຢ້ານ. ເອົາເດີທຸກຄົນ ບໍ່ແລ້ວຂ້ອຍຊິລອຍມາເນາະ ຕອນທີ່ວ່າເພິ່ນຢູ່ສາມຄົນກັບເມຍເພິ່ນເນາະ ເພິ່ນຊິເກັ່ງຄືເພິ່ນວ່າຢູ່ບໍ່ ຢ້ານແຕ່ລອບໆໆໆໄປແລ້ວນີ້ເນາະ. ເອີຍ ເບິ່ງພຸ້ນ. ໃຫ້ເຮັດນາຂາຍເຂົ້ານຳກັນແຫຼະ ບໍ່ແມ່ນເງິນລາວຜູ້ດຽວດອກ. ເອີນະ. ເອີຍ ວຽກບໍ່ຊ່ອຍ. ເອີ. ນັ້ນໄລ່ໃຫ້ກໍໄດ້ດອກ ເຂົ້າສອງສອບ. ບັດດຳມັນເດ້ຊັ້ນນະ. ຜູ້ຂ້ອຍລະດຳກັບຜູ້ຂ້ອຍດຳ ຂາດກະຂາດກັບໃສ່ ແອບເອົາເອງ ລາວຂາດກະ ແຕ່ເປັນຂີ້ໝູເວົ້າ ແນວເປັນຕານ. ເອີ ບໍ່ລະໄປເລີຍ. ແນວໄປບໍ່ໄດ້ກໍຍັງເວົ້າ. ແມ່ນບໍ່ ແມ່ນບໍ່ວ່າເຈົ້າຂາດ? ຈ້າງເອົາ. ບໍ່ ຈ້າງເອົາແດ່ ແລ້ວກໍເບິ່ງພຸ້ນ ເພິ່ນຂາດກໍບໍ່ໄດ້ຫຼາຍດອກ. ລະໄປພຸ້ນ. ທຸກຄົນເອີຍ ເບິ່ງບ່າວສຸກລະຢ່າໃຫ້ພວກເຈົ້າລະ ໄປລະເນາະ. ເອີນະ ປີໜ້າເຈົ້າກໍໃຫ້ລາວເຮັດເດີ. ທຸກຄົນເອີຍ ເບິ່ງພີ້ ນາງແພລາວກໍນັ່ງຖ້າບ່າວສຸກ ລາວຂຸດຈົນເມື່ອຍ ລາວຢາກໃຫ້ ລາວເວົ້າວ່າ ນາງໃສກັບນາງແພວ່າລາວຂາດເອງໄຖເອງນະ. ຂາດເອງໄຖເອງກໍສ່ຳວ່າເຮັດເອງຫັ້ນແຫຼະ ຈ້າງປີໜ້າລາວ ເອີ ກໍຫາຈ້າງເອົາ ເອົາລິນມາໄຖໃຫ້. ເອີ. ມາຂາດໃຫ້. ເອົາໄປຫາເງິນມາຈ້າງເຂົາໄຖ ລາວບໍ່ໃຫ້ໄປເອົາ ລາວວ່າຢ້ານເປັນໜີ້. ບັດແລບໍ່ເຮັດຊິໄຖນາ. ບໍ່ເຮັດຊິເຮັດວ່າຕິ. ຄື ໃສລະ ລາວໄປໃສລະ ບ່າວສຸກ ບ່າວສຸກເອີຍ ລາວຢາກໃຫ້ພວກເຈົ້າລະ ລາວຫັ້ນໂທເອົາພວກເຈົ້າມາ. ລາວໂທ ລາວໂທໃຫ້ມາ. ເອີ. ລາວໄປວ່າບໍ່ມີເງິນ ລາວກໍໂອນເງິນໃຫ້ລ້ານໜຶ່ງ. ໂອ້ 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 ເອີ. ມານັ່ງເວົ້າພື້ນຢູ່ນີ້ ເອີຍ. ແນວເພິ່ນຖາມກໍບອກ. ເອີນະ. ບໍ່ໄດ້ຂີ້ຕົວະຄືເຈົ້າ. ເບິ່ງ ຢ່າຟ້າວ ຂ້ອຍຊິຖາມລາວກ່ອນນີ້ ຊິຖາມນີ້ ຜູ້ໃດເອີ້ນໃຜມາກັນແທ້ນີ້ນາ? ບ່າວສຸກ. ບໍ່? ເອີ ອ່ະ ນັ່ງລົງ ນັ່ງລົງ ໂພດ ມາຂັບແອວໃສ່ຄັກ. ຂີ້ໝູແນວນີ້ ວ່າຂີ້ໝູແນວນີ້. ອ້າວ. ເອີ. ໂອ້ຍ. ບໍ່ໄດ້ຕອນພຸ້ນແຫຼະ ກັບຍັງໜ້າສອງສາມໄຮ່. ເອີ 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 ບໍ່ແລ້ວພວກເຈົ້າເຄຍກັນເອງໂຕນັ້ນນະ ແຕ່ວ່າໂຕນີ້ຂ້ອຍຊິຖາມນີ້ກ່ອນວ່າ ໃຜເປັນຄົນໂທນຳມານີ້ ມາເອງບໍ່ ຫຼືວ່າບ່າວສຸກເປັນຄົນໂທ? ໂອ້ຍ ຢາກມາບໍ່ມີເງິນມາ. ບໍ່? ຢາກມາບໍ່ມີເງິນມາ ໂທຫາໝູ່ ໝູ່ເອີ້ນໃຫ້. ເອີ. ລາວຄຸມໃຫ້ພວກຂ້ອຍ ຄຸມໃຫ້ຂ້ອຍຫັ້ນມາ. ເອີ ເອີ ເອີ. ບໍ່ມີເງິນ ແຕ່ລາວບອກວ່າຊິໂອນເງິນໃຫ້ ຂ້ອຍຄິດວ່າເງິນລາວໄດ້ມາແຕ່ໃສແທ້ ລາວຂາຍເຂົ້າ. ໂອ້. ຄືເອົານ້ຳມັນ. ແນວນັ້ນດອກຊະເນາະ. ຢາກມາ. ແຕ່ວ່າກ່ອນເຈົ້າຊິມານີ້ກະນາງແພມາແລ້ວ ເຈົ້າຈັ່ງມາເນາະ. ເອີ ຄັນນາງແພບໍ່ມາ ເຈົ້າກໍບໍ່ມາຄືກັນນີ້ແມ່ນບໍ່? ເອີ. ຢາກຢູ່ນຳລາວ. ເອີນະ. ຢູ່ບ້ານສະແປກນີ້ຊັ້ນ ເອີ ວຸ່ນວາຍນີ້. ເກັ່ງ. ເອີ ເກັ່ງບໍ່ດຽວນີ້ບໍ່ ຫຼືວ່າເກັ່ງແຕ່ໃນກ້ອງນີ້ບໍ່? ເກັ່ງແຕ່ໃນກ້ອງ. ບໍ່ ເກັ່ງແຕ່ໃນກ້ອງກະຢ່າເນາະ. ມ່ວນຢູ່ນີ້ ອາລົມບໍ່ດີ. ເວົ້າ ໂອ້ຍ. ແຕ່ກໍເປັນຈັ່ງໃດມື້ຄືນນີ້ ຄັກຢູ່ບໍ່? ນອນນຳລາວ ບໍ່ຄ່ອຍໃຫ້ລາວນອນນອກຕິ. ໂອ້ ຖ້າລະນອນນຳກັນເນາະ. ໃຫ້ລາວອອກມານອນຢູ່ນອກ. ເອີ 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 ລາວອອກມານອນຢູ່ນອກ. ບໍ່ປະໂທບໍ່ ລາວຢາກ. ນ້ຳບໍ່ອາບ ຍັງມານອນນຳໝູ່ ໃຜໃສ່ນອນ. ເອີນະ ບາງຄົນອາບນ້ຳ ຄົນບໍ່ອາບນ້ຳກໍຕ່າງກັນ. ໜາວໆ ຈັ່ງຊີ້ລາວບໍ່ອາບນ້ຳ. ເຮົາບໍ່ອາບນ້ຳກໍຍັງໄຄກວ່າເພິ່ນອາບນ້ຳຄູ່ມື້ຢູ່ເດີ. ເອີ ເອີ. ເອີຍ. ຄົນເອີຍ ເບິ່ງພວກລາວຜິດຖຽງກັນຢູ່ເນາະ ແຕ່ວ່າກໍຍັງຮັກແພງກັນຄືເກົ່າ ແຕ່ວ່າຖຽງກັນ. ຮະ? ຂ້ອຍກໍຮັກຄືເກົ່າຫັ້ນແຫຼະ. ບໍ່ ອັນ ແຕ່ບ່າວສຸກຢູ່ເດ້ສະ ແລ່ນຂະໜາດໄປເງິນມີມາຜູ້ກີ້. ເງິນຄ່າເຂົ້າເຈົ້າເດ້ ບໍ່ທັນເບິດຕະວ່າ. ເບິດຄືດອກເງິນເຮົາ. ເງິນເຈົ້ານີ້ໃຊ້ກໍປັນກັນແຫຼະ. ເອີ ຍັງເຫຼືອຫຼາຍປານໃດລະເງິນຫັ້ນ? ເອີ ໝົດເດ້. ເອົ້າ. ແລ້ວກໍໄປຊື້ຫຍັງໄວ້ວ່າຂະໜາດ. ໂທລະສັບ ລາວຊື້ໂທລະສັບເດ້. ແມ່ນວ່າເອົາເປສາວໜ້ອຍຈ້າ. ເອີນະ ແມ່ນຢູ່ດອກ. ເອົາດອກ ຍັງເຮັດວຽກແລ່ນໜີ້. ບາງນີ້ກໍຊື້ແນວກິນ ຊື້ເສື້ອໃຫ້ເມຍເກົ່າ. ເອີນະ ຍາມເຮັດວຽກແລ່ນໜີ້. ຍາມຂາຍເຂົ້າ ຍາມມີເງິນ ໂອ້ຍ ແລ່ນມາ. ລາວບໍ່ເຫັນຊິມາຊ່ອຍເຮັດວຽກ. ມັນວ່າຫຍັງເມຍເກົ່າ ເວົ້າຄືຕົວເອງຢາກມາວ່າໝູ່ໂທ ອ່ະ ໂອ້ຍ ໄປຢູ່ພຸ້ນນ້ຳເບິດອາບເປັນທິດ ໜາວ ຢາກມາຢູ່ບ້ານເຮົາ. ແມ່ນຊະບໍ່ນາງໃສ? ບໍ່ແມ່ນ. ອາບນ້ຳກໍບໍ່ໄດ້ ວ່າມັນໜາວ ມັນໜາວ ໜາວຍັງບໍ່ໄດ້ຊ່ວຍ. ໂອ້ຍ ເຈົ້າຄືກັນບໍ່ຈັກ ອາກາດໜາວໆ ຈັ່ງຊີ້. ເອີ ສາວແພວ່າລາວບໍ່ໄດ້ອາບນ້ຳ ສາວແພບໍ່ຢາກໃຫ້ນອນນຳຊ້ຳ. ແລ່ນໄປດົງມາເບິ່ງລົມຫິວໆ ໂອ້ຍ ນ້ຳບໍ່ໄດ້ອາບ. ຫ້ວຍ ນ້ຳຊ່ວຍແລ່ນມາ. ຊ່ວງນີ້ໝາກກາເຟເປັນລາຄາເດ້ ກໍໄປແລ້ວເນາະ. ນີ້ຈະໄດ້ເງິນມາ. ເອີ. ໄດ້ ເຈົ້າກໍຊິຮູ້ນຳຂ້ອຍບໍ່ແຫຼະ. ເອີ ສະດອກ ເຂົາບໍ່ໄດ້ໃຫ້ ເພິ່ນວ່າເອັນດູ. ໃຫ້ຢ້ານແລ້ວ ຂ້ອຍຊິລາກໂທລະສັບເຈົ້າໄປຂາຍ. ເອີ ປັນເຮົາ. ຢ້ານຫຍັງ? ອ້າ ທຸກຄົນເອີຍ ເມຍເພິ່ນກໍກັບມາເບິດສອງຄົນແລ້ວເນາະ. ໂອ້ຍ ຕາຍກໍກຽກ ປີກັນຍັງມາຖ່າຍອັນນີ້ນະ. ເພິ່ນກັບມາຫາບ່າວສຸກແລ້ວທຸກຄົນເອີຍ ແຕ່ວ່າຍັງຖຽງກັນຢູ່ວ່າ ໂອ້ຍ ຂ້ອຍກໍຄ້າງຄາໃຈເນາະວ່າໃຜມາກັນແທ້. ບໍ່. ຢ້ານສ່ຳເຈົ້ານະເອີຍ. ທຸກຄົນເອີຍ ຫົວນີ້ ແຕ່ກໍພວກລາວກໍຍັງຖຽງກັນເນາະ ຈັກວ່າບ່າວສຸກໂທນຳ ຈັກວ່າພວກລາວມາເອງ ພວກລາວກໍບໍ່ຍອມກັນຢູ່ທຸກຄົນເອີຍ. ມາເຊືອກເລື່ອງຂອງໝູ່ນາ. ຂ້ອຍນີ້ບ່າວສຸກໂທນຳ. ບໍ່. ເຈົ້າຢູ່ນຳກັນກັບບ່າວສຸກໂທນຳ. ບໍ່ມີແນວເຊື່ອໃດ. ຂ້ອຍກໍຊິຟັງ ຂ້ອຍຊິຟັງສອງສຽງຕໍ່ສຽງໜຶ່ງນີ້ແຫຼະຊະ ຟັງສາວໃສກັບນາງແພ. ຄົນຟັງກໍບໍ່ມີສະໝອງ. ເອົ້າ ບໍ່ເວົ້າຂ້ອຍບາດນີ້. ອັນ ໄທ ໄຖນາວ່າຄື ໂອ້ຍ ຈັກຊິເຮັດເປັນສ່ຳນີ້ ເປັນຫຍັງເວົ້າອອກມາ. ກໍສ່ຳວ່າຜູ້ຂ້ອຍເຮັດເອງແຫຼະ ຫາເງິນຈ້າງເອົາ ກໍສ່ຳວ່າເຮັດເອງແຫຼະ. ເອີ. ເອີ. ບອກ ໂອ້ຍ ກໍໃນກອງເປັນໄຖນາ ຂັດນາ ບໍ່ວ່າຄື ໄຖນາ ຫາເງິນຈ້າງ ກໍສ່ຳວ່າເຮັດເອງແຫຼະ. ໄທຈັກຊິເປັນເລີຍ. ກໍຄືດອກ ນາງລິມບໍ່ໄດ້ຖຽງແນວນີ້ເດີ. ກໍໄປຫາສາວລິມ ເບິ່ງໄດ້ເງິນຂາຍເຂົ້າສົ່ງທີ່ໃສ່ຍັງບໍ່ຊື້ ຊື້ແຕ່ແນວອື່ນ. ແຮະ ກໍລາວແມ່ໝໍ ມື້ນະຂ້ອຍມາຫາລາວ ເບິ່ງລາວເອົາເລືອດເຊືອກຟາງມັດໃສ່ແອວລາວມື້ນະ ຂ້ອຍວ່າເງິນຂາຍເຂົ້າມີຄືບໍ່ຊື້ ຂ້ອຍວ່າ ວ່າຊິມັນພັງນະ. ຊື້ຢ່າງຕາຍຍັງບໍ່ຊື້. ຈັກຫຼາຍເນາະ ເງິນກໍໄດ້ຫຼາຍຢູ່ ຍັງບໍ່ຊື້. ທຸກຄົນເອີຍ ນອນນຳ ບໍ່ ນອນນຳກໍນອນຜູ້ດຽວໄດ້. ຈະວ່າຊັ້ນຕິ ບໍ່ຄືເກົ່າລະບໍ່ ຫວ່າງຫັ້ນຍັງວ່າຄືນໜຶ່ງເທົ່ານັ້ນເທື່ອ ເທົ່ານີ້ເທື່ອເນາະ. ແຕ່ກ່ອນຫັ້ນນະ ສະມາວ່າຮັກກັນດີແທ້ໆ ຄືນໜຶ່ງເທົ່ານັ້ນເທື່ອ ເທົ່ານີ້ເທື່ອ ບໍ່ໄດ້ອອກແຕ່ຂ້າງກັນ. ເກັ່ງແນວນີ້ຫັ້ນ. ຈັ່ງໃດ ຢ່າໄປຫາເວົ້າອີນາງລິມອີກແລ້ວເນາະ ອີນາງລິມກໍບໍ່ກັບມາຫາເຈົ້າດອກ. ໂອ້ ລາວຈະຊິເອົາຜົວໃໝ່ແຫຼະ. ບໍ່ ຈະຊິເອົາຜົວໃໝ່ແຫຼະ ຂ້ອຍເຫັນເປີດໂຕກັນຢູ່. ພາກັນໄປຫຼິ້ນຢູ່ຫັ້ນຢູ່ນີ້ ຢູ່. ມາໂທກັບເຮົາຢູ່. ໂອ້ ຢ້ານລາວຫຼອກ. ໂທແລ້ວກໍແນວເຈົ້າໂທໄປຫາໝູ່ ໝູ່ບໍ່ໄດ້ໂທມາຫາ. ເອີ ເອີ ມັນນັ້ນລະໂທມາຫາເຮົາ. ເອີ. ຂ້ອຍເຫັນໃນຄລິບຫັ້ນໂທ ບ່າວສຸກໂທໄປຫາສາວລິມ. ເອີ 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 ຂ້ອຍກໍມາຫາຢູ່ມື້ນັ້ນນະ ຈັກຜູ້ໃດໂທຫາໃຜກໍບໍ່ຮູ້ ບັດຂ້ອຍໄປຮອດພໍດີ ເພິ່ນໄດ້ຍິນແຕ່ສຽງຜູ້ເພິ່ນເວົ້າກັນວ່າ ໂອ້ຍ ເປັນຈັ່ງໃດໂທມາຫາຂ້ອຍ ສາວລິມນະວ່າ ຍັງລືມທ່າຂ້ອຍບໍ່ໄດ້ບໍ່ ເພິ່ນລະວ່າຊີ້ແຫຼະ. ປິດບໍ່ ນີ້ຖ່າຍໄປ 10 20 ນາທີກໍຍັງບໍ່ທັນເຊົາ. ຄົນເອີຍ ເບິ່ງບ່າວສຸກລາວຊິຫາຍຂ້ອຍແລ້ວເນາະ ມື້ນີ້ເນາະ. ຕາກ້ອງເວົ້າຖືກແລ້ວຊິ ຖຽງລາວກໍແມ່ນຄວາມລາວນີ້ແຫຼະ ຕອນນັ້ນບໍ່ທັນເຄັ່ງຄືຕອນນີ້. ລາວກໍຜິດຖຽງກັນຢູ່ ຈັ່ງຊີ້ມາກໍຖືກມື້ຖືກຍາມໂລດຂ້ອຍກໍເນາະ. ມີແຕ່ວ່າມື້ອື່ນຂ້ອຍຊິມາຫາເພິ່ນໃໝ່ທຸກຄົນເອີຍ. ມີແຕ່ວ່າພໍ້ກັນຄລິບໜ້າເນາະທຸກຄົນ.